ເນາະ ມາເຈີກັນໃຫ້ໂຕຄືເກົ່າ. ພວກເຮົາຊິໄປຫຼິ້ນໃສໂລ? ມື້ນີ້ອ້າຍຈະພາເຂົາໄປຫຼິ້ນຢູ່ຖ້ຳພະຈັນເນາະ ແລ້ວກໍໄປໄຫວ້ທາດເມືອງພອນນຳດຽວ. ພົບກັນຢູ່ທີ່ທາດເມືອງພອນກັບຖ້ຳພະຈັນເນາະ. ໄປຊື້ຂອງກິນກ່ອນຕິ ເຈີກັນ ໄປ ຊື້ຂອງກິນກ່ອນຕິ. ນີ້ກະຫຼັງຈາກກິນເຂົ້າແລ້ວເນາະ ຕອນທ່ຽງແລ້ວ ເຮົາກໍຊິໄປຫຼິ້ນຖ້ຳພະຈັນຢູ່ໜຶ່ງໂມງເນາະ. ໄປພົບກັນທີ່ຖ້ຳພະຈັນເລີຍ ໄປ. ຂັນໝາກເບັງແຫຼະເຂົ້າໄປ ນ້ຳຫິ້ວໄປ. ມາຮອດອັນອີ່ສັງກໍ ມາຮອດທາດເມືອງພອນແລ້ວລາວອະ ທາດເມືອງພອນ ທາດເມືອງພອນ. ມື້ນີ້ກໍມາກັບເສຍໂປເນາະ ເສຍໂລ ເສຍໂລ ເວົ້າຜິດ ເວົ້າຜິດ ເສຍໂລ ມາກັບເສຍໂລ ເສຍໂລກໍເຮັດຂີ້ມ້ານີ້ເນາະ. ຈັ່ງໃດແລ້ວ ເມົາ ລາວເມົາ ລາວເມົາ ຢ່າດ່າລາວ ລາວເມົາ. ທາງພີ້ຍັງບໍ່ຍອມໂສດ. ແມ່ນ. ຈາກກິນເຂົ້າແລ້ວ ເຮົາກໍອອກມາທາດເມືອງພອນເນາະ ມາເພື່ອມາໄຫວ້ທາດເນາະ. ໄອໂລວ່າແນວໃດ? Power off. ຫຼັງຈາກນີ້ເຮົາກໍຈະໄຫວ້ທາດເມືອງພອນແລ້ວເນາະ ແລ້ວເຮົາຈະໄປເຂົ້າໄປຫຼິ້ນຖ້ຳພະຈັນ. ຮອບນີ້ເຮົາໄປໄຫວ້ທາດເມືອງພອນນຳດຽວເລີຍ ໄປ. ເອົາ ຊື້ທູບຊື້ທຽນກ່ອນເນາະ. ຮັລໂຫຼ ໄປຊື້ ໂລ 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 ຊື້ໄວ້ໂລ ຊື້ແລ້ວ ໂລ. ໄປເອົາມາເລີຍເນາະ ຖ່າຍກໍແມ່ນຖ່າຍ ເປັນລະບໍ່? ບໍ່ຮ້ອນບໍ່ນີ້? ບໍ່ຮ້ອນກໍບໍ່ຮ້ອນແລ້ວວະ ຮ້ອນແລ້ວຕາກແດດ. ຮັລໂຫຼ ຮັລໂຫຼ ເປັນວ່າແນວໃດ? ທາດເມືອງພອນ ເດີ ເດີ ບໍ່ຕັດຢູ່ນີ້ເບິ່ງມາເຕາະເດີ. ຍອມສະປົດຫຳ ປົດເກີບຫຳ. ໂອ້ ຮ້ອນເຕະ. ໂອ້ຍ ຮ້ອນເຕະ. ຖ່າຍກັນເລີຍ ແນວ ຖ່າຍກັນເລີຍ ຖ່າຍ. ເອົາຕາກ້ອງ. ເອົາເດີ ໄຫວ້ນຳກັນເລີຍເດີທ່ານຜູ້ຊົມເດີ ໄຫວ້ພະທາດນຳກັນເລີຍ. ປັບ ນີ້ກໍຂະໜົມເບັງ ເຮົາບໍ່ຕ້ອງເວົ້າດັງ. ແນວເຊັກແບ ຕີນເຫຼືອງ. ໃບຫຍັງ? ໃບຫຍັງກໍໄດ້. ເກັບເອົາໝົດ. ອັນນີ້ເຫຼັກມັນໄໝ້ແກ່ນ. ເຈົ້າຊື້ໃບສີມາບໍ່? ຖວາຍເພິ່ນ. ມາໄວ້ເພິ່ນຊື່ໆ. ຄັນແທ້ແລ້ວ ຜູ້ທີ່ຊື້ໃບສີລະເພິ່ນຂັນລະ ມາໃຫ້ອາຈານນີ້ເປັນຜູ້ຖວາຍເພິ່ນ. ແລ້ວນະ ແຕ່ທູບທຳມະດາລະ ໃສ່ທູບບູຊາກໍໄດ້. ບູຊາຂັນເບັງນະພໍ່. ແຕ່ວ່າ ໃສ່ເດີພໍ່ເດີ. ເຂົ້າກັນແລ້ວ. ເຮັດຈັ່ງໃດ? ເຮັດຈັ່ງໃດທ່ານຜູ້ຊົມ? ເຮັດຈັ່ງໃດ? ອໍ ທ່ານອາຈານ ແລ້ວຊິເຂົ້າໄປເດ້. ເອົາລົດເຂົ້າໄປກໍໄດ້ລະຫວາ? ຍ່າງໄປກໍໄດ້. ເອົາລົດເຂົ້າໄປກໍໄດ້. ຍ່າງລະມຶງ. ຜົມໄມ່ຢາກວິ່ງຖິ້ງລົດຄັບ. ຄັນຈະຂ້າມເລີຍກໍຍ່າງໄປ. ຢາກໄດ້ຫຍັງອະທິຖານເອົາເດີ ຊິຈູດໃຫ້. ແມ່ນ ຊິໄຫວ້ເພິ່ນ. ມາຂໍພອນ ອະທິຖານຂໍພອນນຳກັນ. ໄປລະ ບະ ໄຫວ້ແລ້ວ ແລ້ວລະ ບະ ໄຫວ້ແລ້ວລະບໍ່ນີ້? ໄຫວ້ແລ້ວລະ. ໄຫວ້ແລ້ວ. ຂໍຫຍັງແດ່ນີ້? ອ່ະ ຈັບໄປ ໄຫວ້ພ້ອມນິ້ວເລີຍ. ເຮັດໄດ້ບັດນີ້ ຈູດແລ້ວເຮັດໄດ້ບັດນີ້. ຈູດມັນກໍອະທິຖານເອົາແຫຼະ. ໂອ້ ຢູ່ບ້ານຫຼັກສີ່ ເມືອງທ່າແຂກ ແຂວງຄຳມ່ວນ ຂ້ານ້ອຍໄດ້ມາຂໍລາພະອົງ ຈົນຕອນນີ້ ການຄ້າຂາຍ ຄ້າຂາຍຂອງເພິ່ນປານ ດັ່ງນັ້ນຂໍໃຫ້ມີລົດໃຫຍ່ ແລະ ລົດນ້ອຍ ເຂົ້າມາຊື້ນຳຫຼາຍໆ ພ້ອມທັງແຂກຄົນທັງໃກ້ ແລະ ທັງໄກ ຂໍໃຫ້ເຂົ້າມາຊື້ນຳຢ່າງຫຼາຍ ບໍ່ວ່າກາງຄືນກາງເວັນກໍດີ ຂໍໃຫ້ມີລົດເໝົາເຂົ້າມາຊື້. ພະທາດເມືອງພອນເດ້. ມາເດີ ເບິ່ງນຳກັນເດີ. ເຮົາກໍໄຫວ້ທາດແລ້ວເນາະ ພະທາດເມືອງພອນເນາະ. ໄປເລີຍ ຕອນນີ້ເຮົາກໍຊິເຂົ້າໄປຫຼິ້ນຖ້ຳພະຈັນເນາະ ເຈີກັນທີ່ຖ້ຳພະຈັນເລີຍ. ຕາມຂໍ້ມື ໄມ່ໃຊ່ລະຄັບ. ອ້າວ ລະຄອນເດ້. ຕອນນີ້ເຮົາກໍມາຮອດຖ້ຳພະຈັນແລ້ວຕອນນີ້. ຊິໄດ້ພາໄປຫຼິ້ນນ້ຳ ນ້ຳເຮົາບໍ່ມີ. ເຂົ້າໄປໃນມັນເລິກຢູ່ບໍ່? ທີມງານນະ ທີມງານ. ຕອນນີ້ເຮົາກໍມາຮອດສະຖານທີ່ທີ່ຕ້ອງການເນາະ ເປັນຈຸດໝາຍຈຸດສຸດທ້າຍທີ່ວ່າເຮົາເຂົ້າມາຫຼິ້ນເນາະ. ນີ້ກໍເປັນຖ້ຳພະຈັນເນາະ ບັນຍາກາດກໍເປັນໂລ່ງກວ້າງເນາະ. ເຂົ້າຫ້ອງນ້ຳ. ແມ່ນໆ ທຳຄວາມເຄົາລົບເດີ. ເຢັນໂຄດໆເລີຍເນາະ ຢາກຊິບອກ. ຄັ້ງໜຶ່ງໃນຊີວິດເນີ້ຍຕ້ອງມາຖ້ຳພະຈັນນີ້ ບໍ່ແມ່ນໃດ ເຂົາເຈົ້າບໍ່ໄດ້ຈ່າຍ ເວົ້າຊື່ໆ ເຂົາໄມ່ໄດ້ຈ່າຍນະຄັບ. ນີ້ຄັນໃດພໍ່ຂ້ອຍສ້າງ. ຮະ ເອົາມາ. ນີ້ຄັນໃດພໍ່ຂ້ອຍສ້າງ ເບິ່ງແດ່ນີ້. ເອົ້າ ຄືວ່າແນວນັ້ນລະບັດນີ້. 250 ປີ. ດູນະຄັບ ທ່ານຜູ້ຊົມຄັບ ຂ້ອຍຊິຂຶ້ນໄປໃຫ້ເບິ່ງນະຄັບ. ຈະຂຶ້ນແມ່ນຄັນໃດພໍ່ກູ? ປົດເກີບເນາະ. ແມ່ນບໍ່ ປົດເກີບບໍ່? ແລ້ວແຕ່ເດ້. ນະຄັບທ່ານຜູ້ຊົມ ນ້ຳຄັບ. ເອີ ນ້ຳກ້ອນເດີ ຢູ່ໃສ? ລົດເຮົາອີກ. ມັນບໍ່ເຫັນດອກ ມັນມືດ. ເຫັນຢູ່ ສີນຸ່ຍເວົ້າຫາ ເດ້ຊະ ແຄ່ກິນເດ້. ຢູ່ລາວ. ນີ້ຄັບທ່ານຜູ້ຊົມ ເຮັດບາບເດີ. ໄປໜຸ່ຍໄປເອົາດິ. ຢູ່ໃສ? ລົດ ນ້ຳກ້ອນຢູ່ບໍ່ລົດ? ໄປ ບໍ່ລົດເລີຍ ສອງຄັນເລີຍ. ເອົາມາແຫຼະ ຕອນນີ້ເຮົາກຳລັງຊິໄປເອົາກິນໃນລົດຈັກເນາະ ຊິເຂົ້າໄປຖ້ຳ. ຕອນນັ້ນເຂົ້າໄປໃນມັນບໍ່ແມ່ນກິນນະ. ເບິ່ງບັນຍາກາດຖ້ຳ ເບິ່ງເລາະເບິ່ງ. ຕອນນີ້ເຮົາກໍໄດ້ອັນກິນແລ້ວ ເຮົາກໍໄດ້. ອັນນາ ແມ່ນ ໄປໆ ເອົາລົດມາຈອດເຮົາ. ກະຈັ່ງເຮົາເດີນທາງມາທີ່ນີ້ກະໄດ້ລຸຍນ້ຳມາເນາະ ອັນນີ້ລົງຂີ້ຕົມແລ້ວລອບນີ້ ເພື່ອນຕີນແລ້ວນີ້ຈັງ ເຮົາກໍຕ້ອງຄ່ອຍໄປເນາະ ເພາະວ່າມັນນ້ຳກະໃສຢູ່ດອກ ນ້ຳອູນ້ຳຖ້ຳເນາະ. ເຮົາມາເບິ່ງນ້ຳນຳກັນເນາະ ນ້ຳຖ້ຳພະຈັນເນາະ ຫາກະເຄີຍມາເປັນຄັ້ງແລກ ມັນຊິເປັນຕາຫຼົງຢູ່ ມັນຄືຊິບໍ່ມີອີ່ຫຍັງຊິບອກ. ໂອ້ ຂີ້ຕົມບໍ່ລົງເດັດຂາດ ບໍ່ລົງ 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 ຂີ້ຕົມ. ເຮົາກໍຊິຂ້າມໄປຝັ່ງນັ້ນ ຝັ່ງນັ້ນ ໄປຢູ່ພະລານຫີນນັ້ນ. ຕອນນີ້ເຮົາກໍມຸດຫຍັງ ມຸດຮູໄປ ເພາະວ່າເຮົາຊິໄປທາງນັ້ນ. ຖາມ ຖາມ ໂອ້ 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 ເປັນຫຍັງ ແຕກວະ? ໂທລະສັບແຕກວະ? ຂ້ອຍມີປະສົບການອັນຫົວຕຳຫີນເນາະ ເມື່ອກີ້ນີ້ ແຕກວະຈັກອະ? ແຕກ ເກືອບແຕກ ຫີນໄດ້ແຕກຫະ. ໄປໆ ຕອນນີ້ເຮົາກໍມາຮອດປາຍທາງຈຸດໝາຍແລ້ວ. ຈຸດໝາຍປາຍທາງ ຈຸດໝາຍ ເອົາໃໝ່ ຕອນນີ້ເຮົາກໍມາຮອດອັນຈຸດໝາຍປາຍທາງແລ້ວ. ອັນນັ້ນກໍຫົວໜ້າຂອງພວກເຮົານຳພາມາ. ນີ້ມັນຄືອະໄລ ທີ່ໄຫນ? ອັນນີ້ກໍງິ້ວ ງິ້ວຫຍັງລະວະ? ງິ້ວດັນດູຊິ ງິ້ວດັນດູຊິ ມານີ້ ມາເບິ່ງວິວຈັກໜ້ອຍນະ. ເບິ່ງ ດຽວຊິພາເບິ່ງບັນຍາກາດໃນຖ້ຳ. ອັນນີ້ກໍເປັນບັນຍາກາດຢູ່ໃນຖ້ຳເນາະ ຫຼັງຈາກທີ່ເຮົານັດໝາຍກັນເປັນເວລາ 3 ເດືອນມາເນາະ ແລະ ທຣິບນີ້ກໍເປັນທຣິບສົ່ງທ້າຍເດືອນ 3 ເນາະ. ກໍອາດຊິມີໂອກາດໜ້າກໍຊິເປັນໄປຢູ່ບ້ານຂອງເພິ່ນເນາະ ໄປບ້ານດອນໂດນເພິ່ນອີກໜຶ່ງຄັ້ງ. ແມ່ນແຫຼະ ຊຸດນີ້ເຮົາຈະມາຈົບຢູ່ທີ່ທຣິບນີ້ ມາຫຼິ້ນນ້ຳຢູ່ຖ້ຳພະຈັນ. ດອນໂດນກໍຍັງບໍ່ເຫັນເນາະ. ນີ້ພອນສັກກໍຄືຊິບໍ່ຢາກຫຼິ້ນນ້ຳແລ້ວເນາະ. ຂ້ອຍກໍບໍ່ຢາກຫຼິ້ນປານໃດນ້ຳຫັ້ນ ເພາະວ່າມັນໜາວ. ລົງແລ້ວນະ ຫຼິ້ນດຽວນີ້ນະ. ເອີ ເພາະຕອນນີ້ເຮົາກໍຍັງທັນລົງເນາະ ເຮົາໜາວເນາະ ລົງໄປບໍ່ໄດ້ ໜາວເຢັນ ເຢັນ. ໃສ່ແວ່ນຕາຫຼິ້ນນ້ຳເນາະ ບໍ່ມີໃຜເຫັນ. ໄອ້ເບເລ ຈອນ ອໍ ຄົນດຳ ໆ ເຮີ້ຍ ອັດໄວ້ ກູບໍ່ເຫັນຂອງກູເນາະ. ໂອ້ ໜາວຂະໜາດເນາະ ລົງໄປເນາະ ໜາວສຸດໆ. ສີນຸ້ຍ ເອີ ໜາວ ລົງກິນ ບໍ່ໄດ້ ໄດ້ກິນເຂົ້າ ດຽວ. ມາເດີ ມາເດີ ກິນເຂົ້າ. ໂທລະສັບນີ້ ຕຳຢູ່. ໂອ້ ໜາວ. ໂອເຄ. ນີ້ເຮົາກໍມາຮອດເຮືອນແລ້ວເນາະ ພວກໄອ້ຕູ. ເປັນໃດໂລການເດີນທາງຂອງພວກເຮົານີ້? ມື້ນີ້ກະໄດ້ຈົບການທົວທ່ຽວເນາະ ມື້ນີ້ ທົວທ່ຽວ. ຫຼັງຈາກມາຖ້ຳພະຈັນກະຈົບສະຄຣິບຢູ່ທາງຮ້ານອາໂລບາເບີຄືເກົ່າເນາະ. ເອົາ ຂອບໃຈຫຼາຍ ຂອບໃຈ ທີ່ຕິດຕາມ. ຢ່າລືມກົດຕິດຕາມ ກົດກາກະດິ່ງ ແຈ້ງເຕືອນ ການແຈ້ງເຕືອນເດີ. ນີ້ມຶງມາເວົ້າເດີນີ້ ຜິດກັນນະ ກູເວົ້າເດີ ນິວ. ຢ່າລືມກົດໄລ ກົດແຊ ກົດຊັບສະໄຄ ກົດກະດິ່ງ ກົດກະດິ່ງ ເພື່ອບໍ່ພາດການແຈ້ງເຕືອນຄລິບໃໝ່ຂອງພວກເຮົາເນາະ. ອັນນີ້ກໍເປັນ EP ແລກຂອງການອອກທຣິບ ທາງຮ້ານອາໂລບາເບີພາອອກໄປຫຼິ້ນເນາະ. ຈັ່ງໃດກໍຕິດຕາມ EP ຕໍ່ໄປເນາະ. ໂອເຄ ການເດີນທາງ. Brother was caught in the crossfire.